ສະບາຍດີທ່ານຍິງທ່ານຊາຍ, ພໍ່ແມ່ພີ່ນ້ອງຊາວແຂວງຈຳປາສັກທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ມີນາ ສີວິໄລ, ກຳມະການສຳຮອງສູນກາງພັກ, ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ໃນນາມຜູ້ລົງສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ເບີ 3 ຮູ້ສຶກເປັນກຽດ, ພາກພູມໃຈ ແລະ ຮູ້ບຸນຄຸນເປັນຢ່າງສູງ ທີ່ການຈັດຕັ້ງພັກ, ລັດ, ອຳນາດການປົກຄອງທຸກຂັ້ນ ແລະ ພໍ່ແມ່ປະຊາຊົນຊາວແຂວງຈຳປາສັກ ໄດ້ໃຫ້ໂອກາດລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຕາມຄວາມມຸ່ງມາດປາດຖະໜາຂອງຕົນ ທີ່ຢາກເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າໃນສະພາ. ໃນຈຳນວນ 20 ທ່ານທີ່ສະໝັກເປັນສະມາຊິກສະພາແຫ່ງຊາດຢູ່ເຂດເລືອກຕັ້ງທີ 15 ຈຳປາສັກເຮົານີ້ ກໍລ້ວນແຕ່ເປັນຜູ້ທີ່ມີຄວາມຮູ້ຄວາມສາມາດ, ມີມາດຕະຖານຄົບຖ້ວນ ແລະ ໄດ້ຮັບຄວາມໄວ້ວາງໃຈຈາກຂັ້ນເທິງ ແລະ ການຈັດຕັ້ງ. ຖ້າຫາກພໍ່ແມ່ພີ່ນ້ອງຊາວແຂວງຈຳປາສັກສະໜັບສະໜູນ ແລະ ໃຫ້ໂອກາດຂ້າພະເຈົ້າ, ເລືອກເອົາຂ້າພະເຈົ້າເປັນຕົວແທນ, ຂ້າພະເຈົ້າກໍຂໍໃຫ້ຄຳໝັ້ນສັນຍາວ່າ ຈະເອົາໃຈໃສ່ປະຕິບັດສິດໜ້າທີ່ຂອງການເປັນສະມາຊິກສະພາແຫ່ງຊາດໃຫ້ດີທີ່ສຸດ, ຈະສຸມທຸກເຫື່ອແຮງ, ສະຕິປັນຍາ, ຕະລຸມບອນເຂົ້າໃນການຄົ້ນຄວ້າ, ພິຈາລະນາຄຳຄິດຄຳເຫັນ, ຂໍ້ສະເໜີຂອງພໍ່ແມ່ປະຊາຊົນຢ່າງສົມເຫດສົມຜົນ ເພື່ອນຳໄປສະເໜີຕໍ່ພາກສ່ວນກ່ຽວຂ້ອງໃຫ້ເພິ່ນພິຈາລະນາ ເພື່ອແນໃສ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ນຳເອົາປະຊາຊົນອອກຈາກຄວາມທຸກຍາກ, ໂດຍຈະໄດ້ລົງເລິກວຽກງານສົ່ງເສີມວິຊາຊີບ, ສ້າງວຽກເຮັດງານທຳຂອງຊາວໜຸ່ມ, ຊຸກຍູ້ສ້າງເງື່ອນໄຂຕາມລະບຽບກົດໝາຍ ໃຫ້ຊາວໜຸ່ມລາວປະກອບອາຊີບຢູ່ປະເທດລາວ, ມີລາຍຮັບລ້ຽງຊີບ, ປອດໄພ ແລະ ມີຄວາມສຸກຢູ່ກັບຄອບຄົວໃຫ້ຫຼາຍຂຶ້ນ. ມາ ນະ ໂອກາດນີ້ ຂໍອວຍພອນໄຊອັນປະເສີດມາຍັງບັນດາທ່ານການນຳພັກລັດ, ພໍ່ຄ້າຊາວຂາຍ, ພໍ່ແມ່ປະຊາຊົນຊາວແຂວງຈຳປາສັກ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ປະສົບຜົນສຳເລັດໃນໜ້າທີ່ວຽກງານ, ຊື້ໄດ້ຂາຍໝານ, ຄອບຄົວມີຄວາມຜາສຸກ. ຂໍຂອບໃຈຕໍ່ການຕິດຕາມແຕ່ຕົ້ນຮອດປາຍ. ສຸດທ້າຍນີ້, ມີນາ ສີວິໄລ ເບີ 3 ຕົວແທນຂອງຊາວໜຸ່ມເພດຍິງເຜົ່າກຶມຸ ຂໍຝາກເນື້ອຝາກຕົວ, ຂໍເປັນລູກຮັກຫຼານແພງຂອງພໍ່ແມ່ປະຊາຊົນຊາວແຂວງຈຳປາສັກດ້ວຍ. ແລະ ອີກເທື່ອໜຶ່ງເນາະ, ວັນທີ 22 ກຸມພາ ປີ 2026 ນີ້ ຂໍເຊີນຊວນພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າຜູ້ມີສິດເລືອກຕັ້ງ ຈົ່ງພ້ອມກັນໄປໃຊ້ສິດປະຊາທິປະໄຕ, ເລືອກເອົາຕົວແທນຂອງຕົນໄປປະຕິບັດໜ້າທີ່ຢູ່ສະພາແຫ່ງຊາດ ແລະ ສະພາປະຊາຊົນແຂວງ. ຂໍຂອບໃຈ.